Sorry ass DJ. ສະບາຍດີ ມື້ນີ້ກໍພົບພໍ້ກັນອີກມື້ໜຶ່ງ ຊິໂຊກຊິໝານ ອອກໝາຍມື້ນີ້ກໍລຳບາກຫຼາຍພີ່ນ້ອງເອີຍ. ເອົາ ຢູ່ເມືອງນາກາຍ ແຂວງຄຳມ່ວນເຮົາ ຢູ່ບ້ານທ່າຫຼັງເນາະ. ເອົາ ຈັກໜ້ອຍມາເບິ່ງຜົນງານ ວ່າປາຊິກິນເຫຍື່ອຫຍັງມື້ນີ້. ໄປຫາຢູ່ຫາກິນ ງູມາ. ໂອ້ ບໍ່ເອົາໄປກໍບໍ່ໄດ້ເນາະ ໝາເນາະ ນັກລ່າ. ໂອເຄ ອັນນີ້ກໍຂົວທ່າຫຼັງພີ່ນ້ອງ ຈຸດຊົມວິວຢູ່ນີ້ກໍຖືວ່າງາມຄືກັນ. ມາຫຼິ້ນມາທ່ຽວ. ມີເຮືອບັກ ມີເຕັນ ມີຫຍັງເນາະ. ງາມຫຼາຍພີ່ນ້ອງ. ຊົ່ວໂມງ 2 ຊົ່ວໂມງບໍ່ ເພິ່ນເວົ້າ ເປົ້າໝາຍເຮົານີ້ 2 ຊົ່ວໂມງ ຊົ່ວໂມງໜຶ່ງເນາະ ໄປເຖິງໝາຍ. ເນາະ ຫຼັງຈາກນັ່ງເຮືອມາຊົ່ວໂມງໜຶ່ງ ກໍເຖິງເປົ້າໝາຍແລ້ວ. ຕົວນ້ອຍນະ. ທາງໃດເຂົ້ານີ້? ໝາຍງາມອີ່ຫຼີພີ່ນ້ອງ. ບໍ່ ນ້ຳມັນເປັນຮ່ອງເຂົ້າໄປ ຄືບໍ່ໃຫ້ກູຍາກ. ປາສູດບໍ່ມີບໍ່? ສ່ວນຫຼາຍລະປາສູດນະ. ຢາກດຶງປາສູດມັນກ່ອນນີ້ ເອົາເລາະເຮືອເອົານີ້ເປັນ ປາໂທ້ ປາຖືກມອງ ມອງຂາດມັນຍັງຖືກ ມອງຂາດ. ໂອ້ ມີໄດ໋ນີ້ປາສູດ ມັນມາກິນອັນນັ້ນ. ນີ້ນະ ຄັນເຮົາຊິແບ່ງດຽວ ຂ້າງນັ້ນຄົນ ຂ້າງນີ້ຄົນເລີຍ ສອງຂ້າງລະດຶກໄປເລີຍ. ເອົານີ້ນະ ດຽວເຮືອຊິໄປພາກກາງນີ້ ພາຍໄປນຳ. ມັນເປັນແງ່ເຂົ້າໄປ ບໍ່ໄດ້ເລິກດອກ ກ່ອນເດ. ຕົວນີ້ມັນ ຊອດເຂົ້າໄປໃນນີ້ ບໍ່ຊອດ. ນ້ຳຢູ່ຂ້າງນັ້ນ. ຫັ້ນເດ ຫັ້ນເດ ກັດແລ້ວເດີ ໄອ້ນ້ອງເອີຍ. ໂອ້ ຕົວນີ້ລະແງ່ ມາແລ້ວ ມາແລ້ວ. ມັນແມ່ນບໍ່ນີ້ນາ? ໂອ້ ສູງທີ່ລຶກແທ້. ໂອ້ ຄົນແອັກຊັນດີ. ຈັບໄປຕິ ມັນບໍ່ຄັກເນາະ. ໂອ້ ໂຕໃຫຍ່ເຕີບບັດນີ້. ປະມານ 2 ຂີດ. ໂອ້ ໃຫຍ່ເຕີບແລ້ວຫຼາຍເດ້. ໄອ້ອຸດເບິ່ງດູ ກະດີ ກະດີ. ເລື່ອມບໍ່ໄດ້ເອົາມາເລີຍ. ໂອ້ ໃຫຍ່ເດ້. ໂອ້ ໂຕໝານຊັ້ນໄດ໋ຫັ້ນເດ້. ໝານແລ້ວ ໝານແລ້ວ. ກະດີຊິບໍ່ແມ່ນເວົ້າ. ມັນບໍ່ຄ່ອງແລ້ວແມ່ນໂຕນີ້ກິນດີກວ່າໝູ່. ເອົາລະແມ່ ປົດ ໂອ້ ຍັງໜ້ອຍດຽວນະ. ດຶງໃສ່ຖັງເລີຍ. ດຶງໃສ່ຖັງເລີຍ. ເຮົາແຕ່ງເອົາ ເນາະ. ເອົາລະ ໄປສົ່ງປະກັນຟາກນັ້ນບໍ່? ໂອ້ ຍັງໜ້ອຍດຽວ. ແລ້ວມາແກງປາສູດຢູ່ນີ້. ຂະໜາດນັ້ນລະຍ່າງເລາະເຂົ້າເລີຍນະ ສອງຂ້າງ ໄດ້ບໍ່? ໄກນະ ຄາວໄດ້ ໄປ ໄປຄຳລະ ເອົາລົງບໍ່? ປາມັນມາກິນປາເນົ່ານີ້ ມາກິນກຸ້ງປານ້ອຍປາຫຍັງ. ອ້າວ ແມ່ນພົດອີກແລ້ວນີ້ ລະ ໂອ້ ໂອ້ ຄັກຫຼາຍ ຄັກຫຼາຍ ກະດີເຮັດແລ້ວມື້ນີ້. ປ້ຳບໍ່ໄປຂ້າງນັ້ນບໍ່? ໄປຂ້າງໄປບໍ່ໄດ້ເດ້. ເອົາເຮືອໄປສົ່ງ. ໂອ້ ມີແກ່ງປາຄໍ່ສອງສາມໂຊກ ອັນຕົວຍາວນີ້. ວ້າຍ ຂອງແທ້ ຕິແຕ່ບໍ່ມີປານະ. ໂອ້ ເບິ່ງເຂົາໃສ່ມອງຖິ້ມໄວ້ເນາະ. ເອົາເຫຼືອມທຳມະດາເລີຍ. ໂອ້ ເຫັນບໍ່ ຜູ້ຢູ່ພຸ້ນແຮງເຕັກ. ຫວ່າງຝົນຕົກດີເດ້ ຝົນຕົກແລ້ວມັນລ້າງມອງ. ຕົກກະລົງນ້ຳ. ປາ ຄ່ອຍໄປ. ໃຫຍ່ເດ້. ເອີ. ຕົວນ້ອຍກໍກິນເນາະ. ກິນທຸກຢ່າງ. ມັນບໍ່ຄືເບັດສາມຂາ ເບັດສາມຂາມັນຈະເກາະ. ຕົວນັ້ນລຸ້ນໃຫຍ່ເລີຍ. ບໍ່ຫຼຸດໂລແລ້ວ. ໂອ້ ເສຍຫາຍຫຼາຍລ້ານແລ້ວ ເຮັດແບບນີ້ເນາະ. ເລື່ອງນີ້ເຂົາເຂົ້າມາແບບສະກັດກັ້ນ ບັນຫາແບບທຳມະດາ. ລຸ້ນໜຶ່ງແມ່ນມີໝໍ້ກັບນ້ຳ. ໂອ້ ອັນນັ້ນແຮງດັບແລ້ວ. ເຂົາຈັ່ງສະກັດກັ້ນໃຫ້ເຂົາ ຜູ້ຫາກິນຖືກຕ້ອງກະ ມັນກະມີແຕ່ເບັດແຕ່ໝໍ້ທຳມະດາ. ມັນມາບຽດບຽນກັນແນວນັ້ນແຫຼະ ຜູ້ບໍລິສຸດນີ້ແຫຼະ. ໂອ້ ແກງບໍ່? ບ່ອນເຝົ້ານະແທ້ ແຕ່ຜູ້ຕິດ ຜູ້ໃກ້. ມອງລະ. ເບິ່ງດູ ມັນຈັກໂລຕາຍຢູ່ຫັ້ນເນາະ. ໂຕບໍ່ຕາຍກໍຍັງມີບໍ່ຈັກຫະ? ຮະ? ເອີ ປານ້ອຍເດ້ ປາຕາຍນີ້. ເອີ ນັ້ນເດ້ ຫາຖືກບໍ່ຈັກຫະ. ປາໂທ້ ເພິ່ນມາສວກປານ້ອຍ. ເອີ ປານ້ອຍມັນມາກິນປາເນົ່າ. ມອງ 5 ເຊັນ 6 ເຊັນເນາະ. ອັນນີ້ໄດ໋ ມັນກໍມາຖືກໂຮມກັນຢູ່ດອນນີ້ເຖາະ. ເອີ ຍັງໂຕໜຶ່ງເດ້ນີ້ ໄດ້ໂຕໜຶ່ງ. ດ້ຢູ່ຫວາ? ໂອ້ ໂອ້ ໄດ້ຢູ່ເນາະ. ຮອຍຊ້າງພີ່ນ້ອງ ລົງມາຫຼິ້ນນ້ຳ ຊິຫຼາຍເດືອນເຕີບ ປະມານເດືອນສອງເດືອນ ຖະຫຼົ່ມທະລາຍ ຊິໂຕບໍ່ໃຫຍ່ເນາະ ສອງສາມໂຕປະມານ ຫຼຸມເລີຍມັນເຮັດ. ບໍ່ຢາກໝານພີ່ນ້ອງເອີຍ ໝາຍມື້ນີ້ ອາກາດຮ້ອນຈັດໂພດ ບໍ່ຮູ້ປາໄປລີ້ໃສ. ເມື່ອຍຂຶ້ນໂຄກແລ້ວມາລົງນ້ຳຕໍ່ພີ່ນ້ອງເອີຍ ບໍ່ພໍໄດ້ລຸ້ນເລີຍ ເພາະວ່າມີຊາວບ້ານຜູ້ໜຶ່ງເຂົາເຈົ້າມາເປາະມອງພີ່ນ້ອງ ກໍເລີຍກວນປາຢູ່ໃນຫຼຸມທີ່ເຮົາເຂົ້າໄປຫັ້ນເນາະ. ເອົາ ມາເບິ່ງກັນຍາວໆຕໍ່ໄປ ຫາຍໃຈຟໍແລ້ວພີ່ນ້ອງເອີຍ. ໄກ່ປ່າກໍປານຢູ່ເຮືອນເນາະ. ເຊົ້າໆແຮ່ງມີແລ້ວ ແຮ່ງຫຼາຍແລ້ວ. ໂອ້ ເຊົ້າໆບໍ່ເວົ້າແລ້ວແຫຼະ. ຂຶ້ນໄປປົງແຖວໆນັ້ນມາເລີຍເດ້. ສະທ້ອນເນາະ. ບໍ່ເມື່ອຍບໍ່? ພຸ້ນ ວ່າແລ້ວ ວ່າແລ້ວ ຕ້ອງມາທາງນີ້. ເດ້ ນີ້ ມັນຍັງງົງຢູ່ເດ້. ໂອ້ ຮັງປານິນເດ້ນີ້ ເກາະລະ ເກາະລະ. ປ່ອຍພຸ້ນໂລດ ປ່ອຍພຸ້ນໂລດກໍໄດ້ ຈັບເອົາເລີຍ. ໂອ້ຍ ໄປໂລດແຫຼະ ໝາຍເຊືອກອອກໂລດ. ໄປໂລດ ໄປໂລດ. ມັນນຳເຮົາມານະເນາະ ແບບທ້ວງນະ. ໂອ້ ໄດ້ເສີຍເດ້ ຫຼາຍເດ້ ໂອ້. ຮະ ຫຼຸດເລີຍເດ້ຮະ. ໂອ້ ວ່າຊິໃຫ້ ບໍ່ ວ່າຊິໃຫ້ປົດອັນນັ້ນ. ໃຫ້ປົດອັນນັ້ນເລີຍ. ມັນກໍໄດ້ສາມໂຕ ສີ່ໂຕ. ຕຶກມາ ຕຶກມາ ຕຶກມາ. ໂອ້ ມາສຸດ ເຮົາມາສຸດແລ້ວນະ. ເອົາແລ້ວບໍ່ກິນເຂົ້າເດ້ ເນາະ. ແກວ ແກວ ສາມຄົນ. ຕອນບ່າຍປານ ໄດ້ຮອດ 30 ເນາະ. 20 ປາຍ 3-4 ໂມງແລງພຸ້ນລະ. ໝໍເຊືອກເຮືອໄດ້ມາເນາະ. ບໍ່ ອັນບ່ອນເຮົາໄປກີ້ນີ້ກໍຄັນເທົ່ານັ້ນບໍ່ກວນກໍມີຢູ່ດອກ. ນີ້ລາວໃສ່ມອງເຕັມໝົດລະ. ໂຕໃຫຍ່ທີ່ຕອນນັ້ນນະ. ອອກໄປແລ້ວໄປ. ເອົາເລີຍ ເອົາເລີຍ. ໃຊ່. ອ້າວ ໄປຈ່ອຍອື່ນມາເອົາ ໄປຈ່ອຍອື່ນ ໄດ້ບໍ່ໄດ້. ຫ້ວຍໄດ້ເຂົາເວົ້າ ເຂົາເວົ້າມັນແມ່ຕົວຜູ້ ມາຄົນລະເສັ້ນເນາະ. ເສຍຫຼັກນຳຕູ້ນັ້ນນະ ກວນບຶ້ມບັ້ມບຶ້ມບັ້ມນີ້ ຍັງຮອຍຕີນຍັງຄຸ້ມຢູ່. ປາຄໍ່ມັນຕື່ນໄປກະເຕີດໂລດໃດ໋. ຕຳນ້ຳມັນກໍຢາກຫຼຸດຫຼາຍນີ້ແຫຼະ. ທາງໃນກໍໄປແຮ່ງເຫັນຮອດພື້ນດິນ. ມັນນ້ຳຕື້ນຫວາ. 10 ແມັດມັນມາ. ຈົນເປັນປາຍ່າງເນາະ ປາເນາະ ຈົນເປັນປາຍ່າງເນາະ. ມີຄົນໃສ່ມອງຢູ່ຫັ້ນ ເຂົ້າໄປກວນກ່ອນລະ. ໂອ້ ມີແຕ່ປາຄໍ່ລ້ວນໆເລີຍ. ແນ່ນອນແຫຼະ ຮ້ອນປານນີ້. ເຊຢ່າງດຽວ. ເອົາເອື້ອງອອກ. ໂຕຂີ້ຮ້າຍເນາະ. ເຫັນແຕ່ມັນໄລ່ສາມໂຕ. ອະໄລ? ເບັດ ເບັດເຈັດ. ເອົາຂຶ້ນບໍ່ໄດ້ ຫຼຸດໄປຫັ້ນກໍສາມ ເອົາຂຶ້ນຝັ່ງບໍ່ໄດ້ ໂຕໃຫຍ່. ໂຕໃຫຍ່ເດ້. ເອົາຂຶ້ນ ຂຶ້ນ ມັນຫຼຸດໄປເລີຍ. ເອີ ກໍສຸກ ດຽວຈຸ່ມນ້ຳຍັດເຂົ້ານະ ນະ ເກັບເບິ່ງນະ ເນາະ ມີສັ່ງ. ເບື້ອງຊ້າຍ. ຄົນລັອກຢູ່ນະ ທາງຕີນເຂົາລັອກແຕກໄປ. ບໍ່ ເຂົາໄລ່ໝໍ້ໝົດ. ໂອ້ຍ ພໍ່ເຖົ້ານັ້ນແຮ່ງຈຶ້ງຢູ່ຫັ້ນເລີຍ ເຫັນແຕ່ເຮົາໄປເບິ່ງ ລາວແລ່ນລຸກກູມອງຕາຕີໄປ. ຢ້ານ ຢ້ານ ເປັນເຈົ້າໜ້າທີ່ ໂອ້ ໃຊ້ປັນຍາດີ. ນ້ຳສະໜຸກເລາະຫຍ້າ. ຍ່າງຄືນສອງຄືນ. ເຂົາເຈົ້າເອົາເຮືອຢູ່ໃສຊະ? ຍ່າງຂຶ້ນມາ. ປາໂທ້ ມີໝົດອັນປາຄໍແທ້. ມີແຕ່ເທົ່ານີ້ກວນຫ້ອງຕົວນີ້. ເຂົາຍັງມອງຈັກເທື່ອສອງ. ຂ້າມຟາກນັ້ນຫັ້ນໄດ້ເລື່ອງຢູ່ແບບນັ້ນຫາ. ຊອກຊົງໃໝ່ບໍ່? ຮະ? ໃສ່ ເອົາຕົວນີ້ໄປຈອດນີ້. ຈອດນັ້ນກໍໄດ້ ຂຶ້ນລົງ. ເຂົາກິນເຂົ້າຢູ່ໃສນີ້? ບ່ອນຮອດເຂົ້າໄປ ຄືເຂົ້າໄປມັນຮົ່ມ ມີຮົ່ມກໍບາຍແລ້ວແຫຼະ. ຫຼຸດຫຼາຍບໍ່? ເຄິ່ງໜຶ່ງແຫຼະຫຼຸດ. ເປັນແນວໃດ? ເປັນເບັດກໍ ມັນບໍ່ສວບເນາະ. ສວບບໍ່ເນາະ. ໂອ້ ງູສິງ ງູສິງ. ໂອ້ໂຫ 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 ເດ້ໆໆ ນຳຂອນຫາ ສາມສີ່ຂອນພຸ້ນ. ລອຍນ້ຳ ມັນກຳລັງຮອດຝັ່ງ ຮອດອັນຂອນຫັ້ນແຫຼະ. ຂອນຕົວນີ້ຫວາ? ເດ້ ຕໍ່ໜ້າເລີຍແຫຼະ ຊື່ຈິດເລີຍ ກອງໄມ້ຢູ່ຫັ້ນຫາ. ຮອດຢູ່ໃນຂອນແຫຼະ ມັນບໍ່ຂຶ້ນດອກ ບໍ່ທັນໄດ້ຂຶ້ນ ຂຶ້ນກໍເຫັນໂລດແຫຼະ ແປນປານນັ້ນ. ໂອ້ແລ້ວ ເວົ້າອັນນັ້ນຢູ່ ຍົກຫົວຢູ່. ບໍ່ມີຕິງູຕາແຫແຖວນີ້? ຮະ? ງູອັນນັ້ນ ມື້ນັ້ນຂ້ອຍເຫັນງູກັນຕາວ. ໂອ້ ໂອ້ ກັນຕາວກໍໄດ້ ຄັນແມ່ນໂຕໃຫຍ່ຫັ້ນ. ແມ່ນຫຍັງ? ເດ້ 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 ນ້ຳຟອງມັນອອກມາ ເຫັນບໍ່ຫະ? ຮະ? ເບິ່ງດູ ໂອ້ ຜົນງານ. ຫັ້ນນະ ເອົາແລ້ວ ເອົາແລ້ວ ເອົາ ພຸ້ນນະ. ໂອ້ ໄຊສວຍ ເອົາອີກແລ້ວ ເອົາ ເຈີຜົງກະສູບອີກແລ້ວ. ເຮົາໄປເຮັດຫຍັງຢູ່? ໂອ້ ເອົາ ເອົາ. ໂອ້ ກະຕໍ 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 ຮຽບຮ້ອຍ ຕາມເລີຍ. ແກງກ່ອນ. ໄທບ້ານບໍ່ ພວກນັ້ນກໍໄດ້. ຮຽນຮູ້ນຳນານເທົ່ານັ້ນນະ. ບໍ່ມີປານະ. ຜັກຕົວໃດເດ້ ຜັກອັນ ກິນເຂົ້າສວຍລະ ຜັກ ໝູ່ບ້ານໜຶ່ງກິນຜັກນີ້ນະ ລອງຂອງ. ເຂົ້າຊົງເຂົ້າຫຍັງນີ້ແຫຼະ. ໂອ້ ປານເອົາບຸນເລີຍເນາະ. ເອົາມອງມາກັດແລ້ວສັ່ນເລາະອອກມາເນາະ ພຸ້ນ. ພຸ້ນ. ເອົາ ຜ່ານການກິນເຂົ້າສວຍແລ້ວພີ່ນ້ອງ ມາເບິ່ງທຳເລຕໍ່. ໂອ້ ສຽງໂມ້ຂ້າພະເຈົ້າກໍບໍ່ທຳມະດາ. ຄ່ອຍພາຍເຂົ້າໄປທາງໃນ ຄ່ອຍພາຍເຂົ້າໄປທາງໃນ. ຍັງວັງເວງຢູ່ພີ່ນ້ອງເອີຍ. ຊ່ວງເຊົ້າ ປາບໍ່ຢາກກິນເຫຍື່ອ ໄດ້ປາບໍ່ຮອດ 5 ໂລພີ່ນ້ອງ ສາມສີ່ຄົນ ເກືອບຊິບໍ່ໄດ້ກິນງ່າຍ. ໝົດໄປຊ່ວງເຊົ້າໜຶ່ງ ມາກັດກໍບໍ່ຢາກຕິດພີ່ນ້ອງ ໂຕນ້ອຍຫຼາຍ. ເຮົາແບ່ງທີມງານກັນສອງຄົນ ຕຶກປາຄໍ່ເລາະຝັ່ງພີ່ນ້ອງ. ສະຫາຍປັບ ມືເອກ ແຖວນາກາຍ ຖືວ່າແກ້ງປາຄໍ່ໂດຍສະເພາະເພິ່ນນະ. ປາສູດປ່ອຍໃຫ້ບັນດາອ້າຍເຮັດໂລດເພິ່ນວ່ານະ. ມັນກະບໍ່ແນ່ນອນພີ່ນ້ອງເອີຍ ຂຶ້ນກັບດິນຟ້າອາກາດເນາະ. ຫາກະຊ້ອນບຳລຸງກ່ອນ. ຊ່ວຍໄດ້ຫຼາຍພີ່ນ້ອງ ໝາກກ້ວຍນີ້ ຢູ່ທ້ອງສົມຄວນ. ພວກຝ່າຍທາງຝັ່ງ ຝ່າຍຕາຝັ່ງ ໄດ້ຢູ່ເນາະພີ່ນ້ອງ ມັນກະໄດ້ຢູ່ສາມສີ່ໂຕ ເພິ່ນພາຍໄປ. ສຽງໂມ້ນກະບໍ່ແມ່ນທຳມະດາ ຄືຊິແມ່ນຂາດນ້ຳມັນ ເພາະວ່າຂ້າພະເຈົ້າບໍ່ໄດ້ເຊັກພີ່ນ້ອງ. ສຽງນົກກະພໍແລ້ວເນາະ ຊອຍເນາະ. ຫົວໜ້າຊອຍເພິ່ນກະສີພາຍ ປກສ ເມືອງນາກາຍເຮົາ. ຕີບານແນ່ເພິ່ນນະ ສຳປະທະ. ຈັກໜ້ອຍໄປເບິ່ງບັກປ້ຳມາພຸ້ນເນາະ ຊອຍ ໄປ ເຂົ້າໄປຫາບັກປ້ຳພຸ້ນ. ຊົມຜົນງານ. ຂາດອັນ ຂາດອັນໜຶ່ງຫວາ? ປ່ຽນສາຍ ສາຍມັນນອນ ໄດ້ສາຍເອັນບໍ່? ໂອ້ ໃນກະເປົາອ້າຍເດ້ ສາຍຂອງແທ້ນີ້ນີ້. ອຸ້ຍ ຢຳ ອ້າວ ກ່ອນ. ໃສ່ສວຍ ໃສ່ສວຍ ສຸດຍອດ ໃສ່ 2 ໂລພຸ້ນແຫຼະເນາະ 2 ໂລ ຊ່ອນຍັກ ຈັດໄປ ເບິ່ງກັນຍາວໆ ໄປກັນເລື້ອຍໆ. ດຽວນີ້ຈັກໂມງແລ້ວນີ້? ໝາຍມັນເຫັນບໍ່ ປາຕາຍ ມັນມາກິນ ກິນປານ້ອຍ ເກາະນີ້. ໂອ້ ມາບອນກັບຕົວຢູ່ນີ້ໄດ້. ຢູ່ໃສເດນີ້? ພີ້ ຢູ່ພີ້. ແມ່ນເກາະມອງບໍ່ຈັກ. ໂອ້ ໃສ່ໂລອີກແລ້ວ. ໂອ້ຍ ບັງ ບັງ ບັງ. ເອົາ ເຂົ້າໄປເອົາເລີຍ ເຂົ້າໄປເອົາເລີຍ. ໂອ້ ໂອ້ ມາອີກແລ້ວ. ງັດມັນເລີຍ ງັດມັນເລີຍ ເຢີມັນເລີຍ ເຢີມັນເລີຍ ເຢີມັນເລີຍ. ໂອ້ ບັກຫຼ້າຕາຍແທ້ ບັກຫຼ້າມຶງ. ດຸເດືອດແລ້ວພີ່ນ້ອງ. ໂອ້ ໂອ້ ສຸພາວເຂົ້າໄປໃກ້ໃຫ້ມັນຫຼາຍມອງ. ເອົາອີກແລ້ວ ເອົາອີກແລ້ວ ໄຊໂລອີກແລ້ວ ເອົາອີກແລ້ວ ຕາຍ. ໂອ້ຍ ຈຶ້ມ. ໂອ້ ເຮືອອອກ ເຮືອອອກ ໄລ່ ລາກ ປ່ອຍເບັດອອກ ປ່ອຍສາຍອອກ. ໂອ້ຍ ແບັດເຕີຣີກໍຊິໝົດບາດນີ້. ໂອ້ ປາມັນເບັດບັກຫຼ້າກໍບໍ່ແມ່ນນ້ອຍໆນະ. ຍັງ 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 ຕຶບໆຢູ່. ເຈົ້າຈະຄອງເບັດຂ້ອຍແລ້ວ ຕັ້ນໄປເອົາເດ້. ຜົນງານສະສົມໄດ້ ຜ່ານມາໜຶ່ງມື້. ໄຮໄລກ່ອນກັບບ້ານນີ້ ເງິນສະຫາຍຊອຍການນຳເພິ່ນໄດ໋ນີ້ ນີ້ ມືເອກ ມືໜຶ່ງ ມືໜຶ່ງກຸດ ຖືວ່າປະສົບຜົນສຳເລັດໄດ້ ອັນປາຄໍ່ໃຫຍ່ ເມືອຕອນເມຍລະ 2 ໂລພຸ້ນນະ. ອາດຈະໄດ້ແຫຼະ 2 ໂລປີນີ້. ໄຮໄລພິເສດອີກ ອັນນີ້ກໍໄດ້ ເພິ່ນລອຍຂ້າມນ້ຳມາໄດ້ເອົາ. ຂີ້ຊ້າງຫາງນົກ ເຫຼືອ 10% ໜຶ່ງຕາຍຫ່າ. ຊອຍເຂົ້າບ້ານ ບໍ່ ລັກແຕ່ຕົວທາງນັ້ນໃຫຍ່ເນາະ. ຢູ່ນີ້ມີສອງບ້ານລັກໝົດເລີຍ ທາງນັ້ນກັບນ້ຳເນນ ທາງໃຫຍ່ກັບຊົນເມືອງ ພຸ້ນກັບຊົນເມືອງພີ້. ດຸເດືອດ. ມັນກິນເລືອດຢູ່. ກະດີ້ກໍກິນ ສະປູນກໍກິນ ແມ່ນຫຍັງກໍກິນມັນນະ ປານ. ເດືອນໜ້າແຮ່ງຄັກເລີຍ ເດືອນໜ້າ. ມີແຕ່ບໍ່ມີປາດອກ. ຖ້າແມ່ນເດືອນໜ້າໄປນີ້ ໂອ້ຍ ຈັບແຖວເລີຍ. ຝົນແລ້ວເດືອນໜ້າ ເລີ່ມຝົນ. ໂຕໄຊນ້ອຍນະ ເອົາໄວ້ຕ່າງຫາກນີ້ລະ ເຮົາຈຶ່ງແບ່ງໄດ້ສະບາຍ. 19 ໂລ. ເອົາຊາມອອກໂລໜຶ່ງ ເອົານັ້ນເລີຍນີ້ ເອົາໃສ່ແບ່ງເປັນອັນນັ້ນເລີຍ ໂຕໃຫຍ່ກໍເອົານັ້ນເລີຍ ໃສ່ນຳກັນ. ເອົາ ຫຼັງຈາກສ້າງສັນຜົນງານມາໜຶ່ງມື້ ພີ່ນ້ອງເອີຍ ໄດ້ມາກໍຈຸດຈົບດ້ວຍແບບນີ້ນະ ປາຄໍ່ແມ່ເຖົ້າກັບເພິ່ນເຮັດແຫ້ງ ຈັກແມ່ນຫຍັງ ຕົວແມ່ນຫຍັງ ສັງເກດໃສ່ປາໃນຂຽງ ເຮັດເອາະເຮັດນັ້ນກິນ ແກງໃສ່ຫົວມັນ ເຂົາທອດຂະໜົມຕິ. ສ່ວນທີ່ເຫຼືອກໍຄືຊິຢູ່ໃນໄຫເນາະ ໄວ້ກັກຕຸນ ໄວ້ແກ້ໄຂເນາະ ຍາມສະພາບໂຄວິດເພິ່ນວ່າ. ເອົາ ຝາກກົດໄລ ກົດແຊ ກົດຕິດຕາມນຳກັນພີ່ນ້ອງ ເພື່ອສ້າງຄລິບໃໝ່ໆໃຫ້ທ່ານຜູ້ຊົມໄດ້ຕິດຕາມນຳກັນ ຫາຢູ່ຫາກິນແບບພື້ນບ້ານພີ່ນ້ອງເອີຍ ຕຶກເບັດໃສ່ມອງ ງານອະດິເລກ. ໜຶ້ງເນາະ ເຂົ້າມື້ນີ້ ມື້ນີ້ກໍປະສົບຜົນສຳເລັດຫຼາຍສົມຄວນເນາະ ເຮັດປາແຫ້ງໄວ້ກິນ ເຮັດປາແດກໄວ້ກິນພີ່ນ້ອງ. ເອົາ ຂອບອົກຂອບໃຈກັບ FC ຂອງອຸດ ດິດທະວົງ ໝົດທຸກຄົນເນາະ ທີ່ຕິດຕາມຄລິບ ແລ້ວກະມີຄອມເມັນອັນໃດກະຄອມເມັນກັນເຂົ້າມາເນາະ ຍິນດີຮັບຟັງໝົດສູ່ຜູ້ສູ່ຄົນເລີຍ. ເອົາ ສຳລັບມື້ນີ້ສະບາຍດີ.